ທາງ ອຸ້ຍ ໝາກອີ່ຫຍັງນີ້? ໝາກເດື່ອ. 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 ເດື່ອອົກເດື່ອໃຈ. ຊ່ວຍເຂົ້າພີ່ນ້ອງເອີຍ ທາງສາວເພິ່ນເນາະ. ອັນ ອີ່ມຢູ່ບໍ່? ໜຶ້ງສ່ຳນີ້ອີ່ມບໍ່? ສອງສາມຄົນເຈົ້າ. ໂດຍ ອີ່ມ. ໃສຕູ້ແມ່ໄປໃສຊະນີ້? ແມ່ລາວໄປອາບນ້ຳ. ເນາະ. ໂອ້ ແດດຕອນແລງຄືຮ້ອນ ບໍ່ໄດ້ເດ້ນີ້ ມັນໜັກ. ຫຼາຍຄົນ. ໜຶ່ງ ສອງ ສາມ ທາງເສົາ. ເອົາ. ອຶບ. ເດັດ ຢຽບມາເດີ ບ່າວບຸນເດີ ກິນເດີຫັ້ນ. ໄດ້ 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 ເນາະ. ເອົາ ບາດນີ້ພີ່ນ້ອງ. ແພງແບບ ໃຫ້ກິນເຂົ້າກ່ອນຍັງເມືອວ່າ. ເວລາອັນນັ້ນກິນກ່ອນຍັງເມືອ ໜ້ອຍໜຶ່ງກໍໄດ້. ກິນໝາກມ່ວງ. ລາວເປັນຫ່ວງ ເນາະ. ມາຈື່ເດີພີ່ນ້ອງເດີ ຜູ້ໃດມາຫານ້ອງຄຳເພິ່ນ ຖ້າຜູ້ໃດບໍ່ກິນເຂົ້ານີ້ ຄະລຳໄດ້ເພິ່ນວ່າເນາະ ແມ່ນບໍ່? ໂດຍ ເພາະວ່າແຕ່ກີ້ເດ້ ອີ່ແມ່ລາວເປັນຄົນແບບແຕ່ກີ້ ຕ້ອງກິນເຂົ້າ ເວລາແບບເຮົາແຕ່ງເຂົ້າ ພາເຂົ້າຕ້ອງກິນກ່ອນ ບໍ່ກິນຫຼາຍ ກິນໜ້ອຍໜຶ່ງຫັ້ນນະ. ຈ້ຳເນາະ. ໂດຍ. ກິນຫຼາຍກໍໄດ້ຕິເນາະ. ໄດ້ ແຮງດີແລະກິນຫຼາຍ. ຢ້ານວ່າເນາະ. ຢ້ານວ່າອ້າຍບໍ່ຖືກແບບອາຫານບ້ານນອກ. ຫຍັບເຂົ້າມານີ້ວ່າຈັ່ງໃດກໍ ຫຍັບເຂົ້າມານີ້. ຕະກູ ຕະກູປາໄນ. ຕະກູປາໄນ. ຕະກູປາໄນ ຕະກູປາໄນ. ໄດ້ ບໍ່ໃຫ້ນັ່ງ ບໍ່ໃຫ້ຢືນ. ອາເຊກຈຸໄນ. ຮະ? ອາເຊກຈຸໄນ. ອາເຊກຈຸໄນ. ອາເຊ ບໍ່ແມ່ນ ເນາະ. ອັນນີ້ຍໍມື້ວານນີ້ເນາະນ້ອງເນາະ. ໂດຍ ສະບາຍດີເດີ ສະບາຍດີ. ຍໍມື້ວານນີ້ແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ. ໄດ້ຍິນເຈົ້າເວົ້າມື້ກີ້ນີ້ວ່າເກືອບ 30 ຄົນແມ່ນບໍ່ມານະ? ປະມານ 30 ນີ້ແຫຼະ ບໍ່ໄດ້ເກືອບແຫຼະ. ປາດໂທ້. ມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ ກັບບ້ານຫ້ວຍເຍີງ ເພິ່ງໃຈເນາະ. ມາຮອດບັນຍາກາດຕອນຄ່ຳໆ ແດດອ່ອນໆ ມື້ນີ້ພີ່ນ້ອງເອີຍເນາະ. ວິ່ງຕົງມຸ່ງສູ່ຂຶ້ນມາຢ່າງດຽວເລີຍມື້ນີ້ພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນເນາະ ຢາກໃຫ້ທາງທີມງານຫຼາຍຄູ່ຫຼາຍຄົນວ່າຊັ້ນພີ່ນ້ອງເອີຍເນາະ ເຂົ້າມາອັບເດດບ້ານເຮືອນຊານຂອງນ້ອງຄຳເນາະ ແມ່ຮ້າງລູກໜຶ່ງວ່າຊັ້ນພີ່ນ້ອງເອີຍເນາະ. ກັບປາດໂທ້ ມາແລ້ວເຮັດຢືນອ່ອງຕ່ອງຢູ່ບາດນີ້ພີ່ນ້ອງເອີຍເນາະ. ເກົ້າເສົາ ຊົງນີ້ໜ້າຊິເປັນຄືເຮືອນຂອງສາວມອນນອນໜາວແຫຼະ ຕາເບິ່ງນີ້ພີ່ນ້ອງເອີຍເນາະ. ຊົງສະໄຕລຸງເຮີມນີ້ຊິປະມານນີ້ເນາະ. ບໍ່ທັນຊ້ຳພີ່ນ້ອງເອີຍເນາະ ທາງພວກເຮົາກໍຄິດວ່າຊິມາຍໍ ສົ່ງຍໍເສົາຊ່ອຍລາວ ແຕ່ບໍ່ທັນແລ້ວພີ່ນ້ອງເອີຍເນາະ. ມາແລ້ວເຫັນເປັນໂຄງເປັນຮ່າງຢືນອົງຕົງລຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ຄັກແລ້ວແບບນີ້ເນາະ. ງາມໆໆ ພີ່ນ້ອງເອີຍ ງາມຫຼາຍ ອໍລຶ ອໍລຶເນາະ. ເອົາ ກ່ອນອື່ນພີ່ນ້ອງເອີຍເນາະ ມື້ນີ້ຮອດຈອດເຖິງແລ້ວເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນຄ່ຳໆ ແດດອ່ອນໆເນາະ ຕອນແລງໆ ມື້ນີ້ພີ່ນ້ອງເອີຍ ແຜງກາຍເຂົ້າມາບ້ານຫ້ວຍເຍີງເນາະ ເພິ່ງໃຈເນາະ ກັບນ້ອງໄຂຄຳວ່າຊັ້ນພີ່ນ້ອງເອີຍເນາະ. ຫ້ວຍ ພໍ້ພາເຂົ້າພານ້ຳບໍ່ເດ້ທາງນັ້ນພີ່ນ້ອງເອີຍເນາະ. ໂອ້ຍ ມາບໍ່ທົ່ງບໍ່ທັນຊ່າງຊ້ຳພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າ ຫາງົບຊ່ອຍບ່າວລຸງເຮີມນີ້ເດີວ່າຊັ້ນພີ່ນ້ອງ. ເອົ້າ ຍັງບໍ່ທົ່ງບໍ່ພໍບໍ່ ຫຼືວ່າຂາດຂັ້ນຕອນໃດເນາະ ອັນນີ້ພີ່ນ້ອງ ກະຍັງບໍ່ທັນໄດ້ຖາມລຸງເຮີມເນາະ. ທັກຖາມລາວແລ້ວເມື່ອກີ້ນີ້ພີ່ນ້ອງເອີຍ ຍັງງຽບໆຢູ່ ສະແດງວ່າຍັງບໍ່ທັນໄດ້ຢູ່ໃນເຂດສັນຍານເນາະ. ເນາະ ໄປພີ່ນ້ອງເອີຍ ກະຖືວ່າຊິເປັນຈັ່ງໃດ ກະເປັນຮູບເປັນຮ່າງຂະໜາດນີ້ແລ້ວ ກະຖືວ່າ ບາ ພີ່ນ້ອງເອີຍເນາະ ຍິນດີໄດ້ດີໃຈນຳນ້ອງເພິ່ນຫຼາຍໆ. ອັນນີ້ພີ່ນ້ອງເອີຍ ຕະລຸ່ມຕະລ່າງເຮືອນຊານເນາະ ສູງສະອາດສະອ້າງ ກົ້ມບໍ່ຕ້ອງກົ້ມເລີຍພີ່ນ້ອງເອີຍເນາະ. ແມັດ 60-70 ນີ້ລອດໄດ້ສະບາຍເນາະ 80-90 ຂຶ້ນໄປແລ້ວອາດຊິບໍ່ແນ່ວ່າຊັ້ນພີ່ນ້ອງເອີຍເນາະ. ຫົວໂນຈົກໆ ໂລດແລ້ວນີ້ພີ່ນ້ອງເອີຍ. ປາດ ໂທ້ເນາະ. ເອົ້າ ທັກທາຍສະບາຍດີພີ່ນ້ອງເອີຍ ມາຮອດຈອດເຖິງແລ້ວເນາະມື້ນີ້. ໂອ້ ຝົນຕົກຄືກັນ ຕາມເບິ່ງເນາະ ຢູ່ພີ້ກໍໄດ້ ແຜ່ນດິນແຜ່ນຫຍ້າຂຽວຊະອຸ່ມ ປັກຊຸ່ມເຢັນພີ່ນ້ອງເອີຍ. ເນາະ ເຮີ້ຍ ນ້ອງນາງນ້ອຍເພິ່ນຂີ່ເປັນແລ້ວບໍ່ອີ່ຫຼ້າ? ເປັນແລ້ວບໍ່? ສະບາຍດີປ້າລຸງກ່ອນໄວ້. ສະບາຍດີເນາະ ບໍ່ຢາກເຊື່ອເດ້ ເປັນອີ່ຫຼີບໍ່? ເປັນ ລອງໃຫ້ລາວບ່າວເບິ່ງຢູ່. ຮຶບ ຈຶກຈັກ ຮຶບ ຮຶບ ໂອ້ຍ ພີ່ນ້ອງເອີຍເນາະ ເກັ່ງຫຼາຍ ເກັ່ງຫຼາຍເນາະ ນ້ອງນາງນ້ອຍເພິ່ນ ພີ່ນ້ອງເອີຍ. ເອົາ ວົນມາ ວົນມາບາດນີ້ ຄັກໆໆ. ໂອ້ຍ ລະມັດລະວັງເດີອີ່ຫຼ້າເດີ ຂີ່ຕາມຖະໜົນຫົນທາງ ລະວັງລົດລະວັງລາງເດີບາດນີ້ເດີ ເນາະ. ຮ່ຳໄຫ້ເອົາພີ່ນ້ອງເອີຍເນາະ. ໂອ້ ກວ່າຊິເປັນນີ້ກໍລົ້ມຄຸກຄຸກຄານໄດ້ ແຕ່ເບິ່ງນີ້ພີ່ນ້ອງເອີຍເນາະ ກະຕົງກະຕ່າລະໝຸ່ນເບິດເນາະ. ໂທ້ ໃສຄືໄດ້ຍິນສຽງພັກສຽງຫຍັງເມື່ອກີ້ນີ້? ສະບາຍດີພີ່ນ້ອງ ສະບາຍດີ ສະບາຍດີເນາະ. ຈອດໃສ່ກິນຢູ່ຫັ້ນ. ໂອ້ ເນາະ ຕາຍ ພີ່ນ້ອງເອີຍ ສະບາຍດີ ສະບາຍດີສາວຄຳ ພີ່ນ້ອງເອີຍ ສະບາຍດີນ້ອງ ນ້ອງນາງ. ນ້ອງ ຈັກຊິເອີ້ນນາງ ນາງນ້ອຍກໍບໍ່ແມ່ນ ພີ່ນ້ອງເອີຍເນາະ. ພີ້ນາງນ້ອຍເນາະ ແມ່ນບໍ່? ໂອ້ຍ ເຊິ່ງສົງໄສເນາະ ອັນຄົນມັກຊື່ນາງຫຼາຍເດ້ ພີ່ນ້ອງເອີຍເນາະ. ຊື່ຫຼານນ້ອຍເພິ່ນນີ້ກໍນາງນ້ອຍ ຊື່ນ້ອງເພິ່ນກໍນາງ ນາງໃຫຍ່ເນາະ. ພີ້ທາງ ອຸ້ຍ ໝາກອີ່ຫຍັງນີ້? ໝາກເດື່ອ ໝາກເດື່ອ ໝາກເດື່ອ. ເດື່ອອົກເດື່ອໃຈ. ຊ່ວຍເຂົ້າພີ່ນ້ອງເອີຍ ທາງສາວເພິ່ນເນາະ. ອັນ ອີ່ມຢູ່ບໍ່? ໜຶ້ງສ່ຳນີ້ອີ່ມບໍ່? ສອງສາມຄົນເຈົ້າ. ໂດຍ ອີ່ມ. ໃສຕູ້ແມ່ໄປໃສຊະນີ້? ແມ່ລາວໄປອາບນ້ຳ. ເນາະ. ໂອ້ ແດດຕອນແລງຄືຮ້ອນແທ້ນີ້ພີ່ນ້ອງເອີຍເນາະ. ຊິແມ່ນຝົນຊິຕົກອີກແລ້ວບໍ່ມື້ນີ້ພີ່ນ້ອງເອີຍ? ຕົກຫຼືບໍ່ແລ້ວກໍຝົນ. ອ້າວ ກຳລັງຊ່ວຍເຂົ້າ ໜຶ້ງເຂົ້າພີ່ນ້ອງເອີຍເນາະ. ນ້ອງນາງເພິ່ນກໍເປັນມືຊ້າຍມືຂວາໃຫ້ຕະຫຼອດເດ້ພີ່ນ້ອງເອີຍເນາະ. ຈັບໄມ້ໄຖຫຍ້າເນາະ ຊ່ອຍກັນຄັກອີ່ຫຼີພີ່ນ້ອງເອີຍ. ເອົາ ເອົາເນາະ. ມາກັນສີ່ຄົນມື້ນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນເພິ່ນກໍວ່າ ຢ່າລືມແວະຢ້ຽມແວະຢາມທາງສາວຄຳເພິ່ນນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ໄປຮ່ວມຍິນດີນຳລາວແດ່ ເຮືອນລາວໄປຮອດໃສແລ້ວ ວ່າຊັ້ນພີ່ນ້ອງເອີຍເນາະ. ໂດຍ ໂອ້ ເປັນໂຄງເປັນຮ່າງ ໃສວ່າຊິຖ້າກັນເນາະ ຍໍ ວ່າຊິຖ້າ. ບໍ່ມີເບີອ້າຍເດ້. ແຕ່ຍໍວ່າຊິໃຫ້ອ້າຍມານຳແຫຼະເນາະ. ຍໍຈັກຄົນເກາະ? ໂອ້ 30 ນີ້ແຫຼະ 30 ປາຍ. ເອົາມາຢຽບຕີນກັນບໍ່ ກົກກະເດຍແທ້ເນາະ. ເອົ້າ ມັນ 10 ຄົນມັນກໍບໍ່ໄດ້ແຫຼະ. ມັນຫຼາຍເກີນເດ້ 30 ຫັ້ນພີ່ນ້ອງເອີຍ. ມາຢຽບແຂ່ງກັນຊື່ໆໄດ້ຫັ້ນເນາະ. ບໍ່ໄດ້ຢຽບ. ເບິດໝູເບິດໝາຈັກໂຕ. ເອີຍ ບໍ່ແມ່ນພີ່ນ້ອງເອີຍ ເບິດອັນໄກ່ເບິດກາຈັກໂຕ. ເອົາມາກິນເຂົ້າ ມາ ມາ. ວ່າຍໍຄົນມື້ນັ້ນນະ ເບິດຫຼາຍຢູ່ບໍ່? ເອົ້າ ມາກໍບໍ່ມີຫຍັງມາຝາກອີກລະ. ອັນ ມາພີ້ ມາພີ້ລູກ ມາຢືນນຳແມ່ເຈົ້າໜ້ອຍໜຶ່ງແດ່ ເນາະ. ນີ້ພີ່ນ້ອງເອີຍ ໂອ້ຍ ເຮັດ ມັນຄົບໄດ້ຫັ້ນພີ່ນ້ອງເອີຍເນາະ. ເອີຍ ເອົາອັນອາຫານເກົາຫຼີມາໃຫ້ຄືເກົ່າເດີເນາະ. ເອົາໄວ້ ອັນ ເອົາໄວ້ອັນວ່າຕົ້ມກິນເດີ ອາຫານເກົາຫຼີເນາະ ແຕ່ຟອມຫວຽດນາມພີ່ນ້ອງເອີຍ. ໂດຍ ຂອບໃຈເດີ. ເຈົ້າເນາະ ເຈົ້າ ເຈົ້າ ເຈົ້າ. ປັນກັນເນາະ ປັນນ້ອງປັນນຸ່ງທີ່ມາຢ້ຽມມາຢາມນຳ ມາຫຼິ້ນມາແອ່ນນຳພີ່ນ້ອງເອີຍ. ມາກໍໃສ່ກັບເຂົ້າກັບນ້ຳໂລດເນາະ ຊຸມເຈົ້າກໍເນາະ. ບໍ່ກິນອັນນີ້. ເອົາມາກິນນຳແມ່ ກິນນຳກັນ. ກິນມາ. ໂອ້ ອັນນີ້ບໍ່? ໂດຍ. ໃຊ້ແລ້ວລະບໍ່ເຈົ້າ? ເຂົ້າມາ ເຂົ້າມາກິນນຳກັນ. ເບິ່ງຊັ້ນເນາະ ຈັບໄປກ່ອນແປັບໜຶ່ງ. ກິນບໍ່ໄດ້ເດີ ມາເຮືອນນ້ອງຕ້ອງກິນຄະລຳ. ໂອ້ ຄະລຳບໍ່? ໂດຍ. ຫ້ວຍ ບໍ່ເປັນຕາຢ້ານແທ້ຊະພີ່ນ້ອງເອີຍເນາະ ມັນຕ້ອງກິນໄດ້ຊະແບບນີ້ເນາະ. ເຂົ້າມາ ຄັນບໍ່ກິນຫຼາຍກໍກິນໜ້ອຍໜຶ່ງກໍໄດ້ ເນາະ ພໍເປັນພິທີເນາະ. ໂດຍ. ເອົາ ມາ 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 ນ້ອງນາງ ຂຶ້ນມາ ຂຶ້ນມາ ເຂົ້າຮ້ອນໆເດ້ນີ້ພີ່ນ້ອງເອີຍ. ໂອ້ ເອົາໄປໝໍ້ໜຶ່ງກ່ອນ. ລືມເດ້ ກິນອ້າຍ. ອັນນີ້ອັນອາບັງຫຍັງເກາະ ຕົ້ມນີ້ ຕົ້ມ ໂດຍ ຕົ້ມອາບັງນີ້ວ່າຈັ່ງໃດເກາະ? ຕົ້ມອາຫວ່າງ. ຕົ້ມຄືກັນບໍ່? ໂດຍ. ເອິບອາຫວ່າງ ພາສາລາວເທິງ. ອົບອາຫວ່າງ. ເອິບອາຫວ່າງ. ເອິບອາຫວ່າງ. ໂດຍ. ພາສາລາວເຂົາເອີ້ນວ່າຕົ້ມໜໍ່ໄມ້. ອົບ ເອິບ. ໂດຍ. ເອິບ ເອິບອາຫວ່າງເນາະ. ໂດຍ. ເອົາ ເອິບ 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 ມາ ຈ້າ ຈ້າ ມາ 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 ພີ່ນ້ອງ ໄປທາງໃດແຫຼະ ອ້າຍ. ຢ້ານຄະລຳນະ ພີ່ນ້ອງ. ມາກິນເຂົ້າເດີ. ຈິ້ມເນາະ ແຈ່ວບາບຳ ພີ່ນ້ອງເອີຍ. ກິນເຂົ້າ. ແຈ່ວບາບຳຕ້ອງລອງບໍ່? ແຊບບໍ່ແຈ່ວ? ອອກຂົມໆເນາະ. ແຊບ ພີ່ນ້ອງເອີຍ. ອັນນີ້ເນາະ ນ້ຳຕານບໍ່? ແປ້ງນົວນີ້. ຕົ້ມ ອົບອາຫວ່າງ ໜອງຄຳ. ໂດຍ. ມາເດີ. ກໍອະລ່ອຍເໝືອນກັນນະເນຍ. ມາກິນເຂົ້ານຳກັນເດີ. ມາຈາວັງເດີ. ກິນຕາກແດດຊ້ຳ ພີ່ນ້ອງເອີຍ ຮ້ອນແດ່ນີ້ເນາະ. ຫາມສຸດມາພີ້ບໍ່? ບໍ່ ຫາມບໍ່ ຫາມໄປພຸ້ນບໍ່ ໜ້ອຍໜຶ່ງບໍ່? ຫາມນີ້ນະ. ແມ່ນ. ຫາມໄດ້ຢູ່ບໍ່? ໄດ້ບໍ່? ໄດ້ບໍ່? ຢ້ານວ່າຊຸມເຈົ້າບໍ່ຢາກຍ້າຍຕິ? ຍ້າຍກໍຍ້າຍໄປ. ເອົາໄປອີກໜ້ອຍໜຶ່ງ ຢ້ານວ່າມັນຮ້ອນແດດເນາະ. ໄປບໍ່ບຸນ ມາ. ເອົາລົງນີ້ກ່ອນ ລົງອີກນະ. ໂອ້ ໜັກເດີ. ອຸ້ຍ ມັນບໍ່ໄດ້ເດ້ນີ້ ມັນໜັກ. ໜຶ່ງ ສອງ ສາມ. ທາງເສົາ. ເອົາ. ອຶບ. ເດັດ ຢຽບມາເດີບໍ່ບຸນເດີ ກິນເດີຫັ້ນ. ໄດ້ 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 ເນາະ. ເອົາ ບາດນີ້ພີ່ນ້ອງ ມານັ່ງບາດນີ້ ບໍ່ມີແດດເລີຍ. ເອົາ ຂຶ້ນມາ ຂຶ້ນມາ. ແດດເຕັມໜ້າລາວທັງນັ້ນ. ພໍ່ພາເຂົ້າບາດນີ້ພີ່ນ້ອງເອີຍເນາະ. ເອົາ ກະໂຕກໝູນຢູ່ນີ້ແຫຼະພີ່ນ້ອງເອີຍ. ເອີຍ ມາພໍ້ພາເຂົ້າພໍດີເນາະ. ໂອ້ຍ ຍໍຈັກມື້ແລ້ວກ່ອນນີ້? ວານນີ້ ວານນີ້. ໂດຍ ຕອນເຊົ້າ. ໂອ້ ເຂົ້າມາ ເນາະ. ທາງລຸງເຮີມເພິ່ນກໍບໍ່ໄດ້ຢູ່ຊ່ຳໃດນີ້ເນາະ. ໂດຍ. ເອົ້າ ແດດທາງລາວບາດນີ້. ບໍ່ມີຜູ້ໃດມາທັນຈັກຄົນເລີຍພີ່ນ້ອງເອີຍ. ແດດທາງນັ້ນບາດນີ້. ຢ່າດອກ ອັນຕາກ້ອງເພິ່ນທົນແດດທົນຝົນໄດ້ຢູ່ເນາະ. ຂໍໃຫ້ວ່າຄົນກິນນີ້ ອັນຢູ່ຮົ່ມກໍພໍເນາະ. ເອົາ ເຂົ້າມາ ເຂົ້າມານ້ອງຫຼ້າ ຫຍັບເຂົ້າມາພີ້ເດີ. ມາກິນ. ບໍ່ຫຍັບພີ້ເນາະ. ບໍ່ກິນ ບໍ່ກິນນຳກັນໄດ້. ໃສ່ ໃສ່ກ່ອນເລີຍໄດ້ນີ້ ກິນເລີຍໄດ້ນີ້. ແບ່ງໃຫ້ກິນນຳກັນນະ. ເອິບ ຕາກ້ອງບໍ່ຕ້ອງເອີ້ນກໍໄດ້ດອກ. ເອິບອາບັງເນາະ. ບໍ່ພາດ. ຈະເອິບອາບັງເດີ FC. ເອິບອາບັງບໍ່? ໂດຍ ເອິບອາບັງ. ເນາະ. ໂອ້ ຝົນກໍຕົກໄດ້ຕາເບິ່ງນີ້ເນາະ ດິນປຽກຍັງຊຸ່ມຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາ ເອົາ ເນາະ. ໃກ້ເຂົ້າມາເຕັມທີ່ເດ້ພີ່ນ້ອງເອີຍເນາະ. ເຮືອນຂອງລາວນີ້ກໍໄດ້ໃສ່ແຜ່ນໃສ່ຝາປະຕູປະຕ່າງເຂົ້າໄປ ສັງກະສົງກະສີເນາະ. ໂດຍ. ເຮັດບັນດົງບັນໄດເຂົ້າໄປນີ້ກໍໄດ້ຂຶ້ນເຮືອນໃໝ່ເດ້ນີ້ເນາະ. ໂດຍ. ເພິ່ນຊິເຮັດໃຫ້ຈັກຫ້ອງກໍເພິ່ນວ່າ? ຫ້ອງນອນຫ້ອງໜຶ່ງ. ອໍ ຈາກນັ້ນເນາະ ຫັ້ນກໍຫ້ອງຫຼິ້ນຫັ້ນແຫຼະ. ເປັນຫ້ອງໂຖງ ຫ້ອງນັ່ງ. ໂດຍ. ຮັບແຂກເນາະ. ໂດຍ. ພີ່ນ້ອງເອີຍ ງາມຫຼາຍ ອໍ ຫຼື ກິນອ້າຍ. ເອົາ ກິນ ກິນ ກິນນຳກັນ. ກິນນຳກັນ. ໂດຍ. ມາ ປ້າໂທ້ ເຂົ້າຮ້ອນພີ່ນ້ອງເອີຍເນາະ. ກິນພ້ອມຮ້ອນພ້ອມ ຄົນເມົາເພິ່ນເວົ້າອີ່ຫຼີເດ້ນີ້. ເຖິງແລ້ວບໍ່ໄດ້ເຫັນອ້າຍ ຄິດຮອດແລ້ວ. ບໍ່? ໂດຍ. ຄິດຮອດຢູ່ບໍ່? ຄິດຮອດ ບໍ່ເຫັນເຂົາມາເລີຍ. ໂອ້ ເປັນອາທິດເນາະ ຈັ່ງເຫັນກັນເທື່ອໜຶ່ງເນາະ. ໂດຍ. ອາທິດສອງອາທິດພຸ້ນພີ່ນ້ອງເອີຍ. ໂດຍ. ແຈ່ວກໍເຜັດ ບັດນີ້ເຂົ້າກໍຮ້ອນ. ຕົ້ມອາບັງກໍຮ້ອນ. ຕົ້ມອາບັງແຊບເດີ. ຈິ້ມ ພີ່ນ້ອງ ເບິ່ງເຈື່ອແມ່ ດຽວເຮົາໄປຫາເຫັດໄດ້ນີ້. ໂອ້ ບໍ່ແມ່ນກິນດິນໆເດ້ນີ້ ກິນດີໆເດ້ນີ້. ກິນໂລດອ້າຍ. ເຮົາແກງມາໃຫ້ກິນ. ໄດ້ບໍ່? ໄດ້ຢູ່ບໍ່? ຫຶ? ພໍແລ້ວບໍ່? ແມ່ຕູ້ແຮງຊຸມອ້າຍເຂົ້າມາ ຢ້ານບໍ່ໄດ້ກິນເຂົ້າ. ແຮງແບບໃຫ້ກິນເຂົ້າກ່ອນຍັງເມືອວ່າ. ເອົາ. ເວລາອັນນັ້ນກິນກ່ອນຍັງເມືອ ໜ້ອຍໜຶ່ງກໍໄດ້. ກິນໝາກມ່ວງ. ລາວເປັນຫ່ວງ ເນາະ. ມາຈື່ເດີພີ່ນ້ອງເດີ ຜູ້ໃດມາຫານ້ອງຄຳເພິ່ນ ຖ້າຜູ້ໃດບໍ່ກິນເຂົ້ານີ້ ຄະລຳໄດ້ເພິ່ນວ່າເນາະ ແມ່ນບໍ່? ໂດຍ. ເພາະວ່າແຕ່ກີ້ເດ້ ອີ່ແມ່ລາວເປັນຄົນແບບແຕ່ກີ້ ຕ້ອງກິນເຂົ້າ ເວລາແບບເຮົາແຕ່ງເຂົ້າ ພາເຂົ້າຕ້ອງກິນກ່ອນ ບໍ່ກິນຫຼາຍ ກິນໜ້ອຍໜຶ່ງຫັ້ນນະ. ຈ້ຳເນາະ. ໂດຍ. ກິນຫຼາຍກໍໄດ້ຕິເນາະ. ໄດ້. ແຮງດີແລະກິນຫຼາຍ. ຢ້ານວ່າເນາະ. ຢ້ານວ່າອ້າຍບໍ່ຖືກແບບອາຫານບ້ານນອກຫັ້ນນະ. ແຊບ ແອມ ແອມລຶ ແອມລຶ ແອມ ແອມ. ສູດໃໝ່. ໂອ້ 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 ຮ້ອນພີ່ນ້ອງເອີຍ. ກິນແມ່ນ້ອງນາງເນາະ. ກິນບໍ່? ກິນໄດ້. ກິນແມ່ໝາກມ່ວງ. ໂອ້ ແຊບເນາະ ຕົ້ມໜໍ່ໄມ້ເນາະ. ມັນຈະຂົມໆເນາະ. ພໍດີ ພໍດີ ເນາະ. ໜໍ່ໄມ້ຂາວໝົດ ແມ່ຕູ້ໄປຂາຍໝົດແລ້ວ ແຕ່ໄປຕະຫຼາດເລີຍ. ອັນຢູ່ພີ້ ມາເລີຍ. ໂອ້ຍ ບໍ່ຊິຢາກເທົ່າໃດກໍຍັງຢາກອີກຢູ່. ເອົາ ເອົາອີກກ່ອນ. ຂີ້ບຸ້ຍຄຸຍຕອນ ເພິ່ນອາຍແລ້ວບໍ່ໄດ້ກິນເຂົ້າ ເນາະ ຄືເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ. ອາຍກໍຫິວແລ້ວບາດນີ້. ເພິ່ນວ່າຈັ່ງໃດກໍ ຄຳສຸພາສິດເພິ່ນນະ ອາຍຄູບໍ່ໄດ້ຄວາມຮູ້ ເພິ່ນວ່າເນາະ. ໂດຍ. ອາຍຊູ້ກໍບໍ່ໄດ້ເປັນແຟນ. ຄືເຮົານີ້ແຫຼະ ໄປແຂກອີ່ຫຍັງຫັ້ນນະ ຄັນອາຍກິນເຂົ້ານີ້ພໍດີແຫຼະ ລົມເບົາໄວ້ທ້ອງແລະທ້ອງກອກໆ. ເປັນຫຍັງ ມາ ມາ ຫຍັບເຂົ້າມານີ້ວ່າຈັ່ງໃດກໍ ຫຍັບເຂົ້າມານີ້. ຕະກູ ຕະກູປາໄນ. ຕະກູປາໄນ. ຕະກູປາໄນ ຕະກູປາໄນ ໄດ້ ບໍ່ໃຫ້ນັ່ງ ບໍ່ໃຫ້ຢືນ. ອາເຊກຈຸໄນ. ຮະ? ອາເຊກຈຸໄນ. ອາເຊກຈຸໄນ. ອາເຊ ບໍ່ແມ່ນ. ເດ້. ອາເຊກຈຸໄນ. ບໍ່ແມ່ນ ຄວາມໝາຍພາສາລາວ ອາເຊກຈຸໄນ ວ່າຫຍັບມາພີ້. ອໍ. ພາສາລາວເທິງວ່າ ອາເຊກ ອາເຊກຈຸໄນ. ອາເຊກຈຸໄນ ອາເຊກຈຸໄນ. ຂໍກິນເຂົ້າແດ່ເດີ. ຂໍກິນເຂົ້າ. ແຊະຈາດອຍ. ແຊະຈາດອຍເດີ. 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 ຂໍກິນເຂົ້າແດ່ບໍ່? ໂດຍ. ແຊະຈາດອຍເດີ. ໂດຍ. ຂໍກິນເຂົ້າແດ່ເດີ. ໂດຍ. ແຊະຈາດອຍບັງເດີ. ຈ້າ. ແຊະຈາດອຍມ່ວງ. ມ່ວງເດີ. ມາເດີພີ່ນ້ອງເດີ ແຊະຈາດອຍ ຂອງແມ່ນເດີເນາະ. ມາເດີພີ່ນ້ອງເອີຍ ມາກໍຝາກທ້ອງຝາກໄສ້ນຳນ້ອງເພິ່ນເນາະ. ແທນທີ່ຈະມາຊ່ອຍມາເຫຼືອເພິ່ນ ພີ່ນ້ອງເອີຍ ມາກິນນຳລາວເນາະ. ມາຕູດເນາະ. ກິນໂລດ ບໍ່ໄດ້ວ່າຫຍັງ ແຕ່ອາຍເຂົ້າມາອົບອຸ່ນແຫຼະ. ເອົານີ້ໄປ. ເພິ່ນຕົ້ມໄຂ່ໃຫ້ເນາະ. ຮະ? ບັດລືມຕົ້ມໄຂ່. ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ແລ້ວ. ແຊບແລ້ວມັນກະ ຍັງມອງ. ຮ້ອນທ້ອງແລ້ວ ກິນສອງຄຳມື້ກີ້ນີ້. ເຮົາກິນເຂົ້າກ່ອນ. ອັນນີ້ແຊບເດ້ ບໍ່ໄດ້ຮ້ອນທ້ອງເດ້. ເຂົ້າກັບໝາກມ່ວງ. ແຊບ ແຊບ. ນ້ອງໃຈດີ. ບໍ່ຢາກປິກ. ລາວບໍ່ໄດ້ກິນເຂົ້າເນາະ. ເດີ ລາວເປັນຄົນຂັບລົດໃຫ້. ຂ້ອຍກິນມາໄດ້ລົດ ມາກັນໝ່ຳໆໆ ລາວ ພໍລາວມີມື້ກິນ. ໂດຍ. ໃຜໄປຫານີ້? ແມ່ຕູ້. ເຈັບຈະບັງ ເຈົ້າວ່າ ເອົາເລີຍ. ເດ້ ຢ່າ ໄປທາງອ້າຍນະ. ໂດຍ ເຮົາອີ່ມແລ້ວເດ້. ເອົາ ກິນເຂົ້າກ່ອນແປັບໜຶ່ງ ພີ່ນ້ອງ ກໍຈັ່ງໄປໂອ້ໄປລົມເລື່ອງເຮືອນເລື່ອງຊານແລ້ວເນາະ. ເພິ່ນຊິເຮັດປິ່ນຫາໄປທາງໃດເດ້ນີ້ ພີ່ນ້ອງເອີຍ. ຂົມເລິ. ຂົມເລິ. ອ່ະເນາະ ກະໂອເຄ ພີ່ນ້ອງເອີຍເນາະ ມາຮອດຈອດເຖິງແລ້ວກະຖືກການຕ້ອນຮັບຈາກນ້ອງເພິ່ນເນາະ ເປັນຕົ້ມໜໍ່ໄມ້ ຈິ້ມແຈ່ວ ຈິ້ມນ້ຳພິກ ພີ່ນ້ອງເອີຍ. ໂອ້ຍ ແຊບເດ້ເນາະ. ອັນນີ້ຍໍມື້ວານນີ້ເນາະນ້ອງເນາະ. ໂດຍ ສະບາຍດີເດີ. ສະບາຍດີ. ຍໍມື້ວານນີ້ແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໄດ້ຍິນເຈົ້າເວົ້າມື້ກີ້ນີ້ວ່າເກືອບ 30 ຄົນແມ່ນບໍ່ມານະ? ປະມານ 30 ນີ້ແຫຼະ ບໍ່ໄດ້ເກືອບແຫຼະ. ປາດໂທ້ ເຂົ້າໜຶ້ງມັນບໍ່ເບິດກະສອບໜຶ່ງພຸ້ນບໍ່ ອັນນີ້ເນາະ? ບໍ່ຮອດ ອ້າຍ ວ່າຈ້າ ລືມ ຂໍໂທດ ປະມານ 20 ຄົນ 20 ປາຍ 25 ນີ້ແຫຼະ. ປະມານ 20 ກວ່າຄົນເນາະ. ໂດຍ. ເກືອບໆ 30 ເນາະ. ໂດຍ ແລ້ວກະມັນກະຂອງເຈົ້າຂອງແດ່ເດ້. ຊ່າງນີ້ກະສອງຄົນ. ໂດຍ ແລ້ວກະພີ່ນ້ອງເຮືອນໃກ້ເຮືອນຄຽງນຳມື້ນີ້ກະຫຸ້ມຊ່ອຍກັນເນາະ. ໂດຍ. ໂອ້ ທີມງານເຮົາມີຜູ້ໃດເຂົ້າມາແດ່ຕອນຍໍຕອນຍົກ? ບໍ່ມີ. ບໍ່ມີເລີຍ. ໂດຍ ມີແຕ່ບ່າວລາວເຂົ້າມາຕອນປະມານຈັກໂມງບໍ່ວານ 4 ໂມງ. ເພິ່ນແລ້ວແລ້ວເນາະ. ໂດຍ ແລ້ວແລ້ວ ປະມານ 3 ໂມງນີ້ແຫຼະ 3 ໂມງ ບ່າວລາວລາວເຂົ້າມາ. ເພິ່ນຊິຍໍຊ່ວງເຊົ້າໄດ້ແຕ່ເກົ່າເນາະ. ໂດຍ. ເປັນເສົາກາງເລີຍນີ້ພີ່ນ້ອງເນາະ. ພີ່ໆ ເຮົາມາຍ່າງເລາະເບິ່ງຄວາມງາມຂອງເຮືອນກ່ອນພີ່ນ້ອງເອີຍເນາະ. ໂດຍ. ຄົນກໍງາມ ເຮືອນກໍງາມເນາະ. ໂດຍ ຂອບໃຈຄ່ະນ້ອງ. ໂດຍ. ຂະໜາດເຮືອນຊານນີ້ກະ 6 ຄູນ 6 ບໍ່? ໂດຍ. 5 ຄູນ 6 ເນາະ. ໂດຍ. 5 ຄູນ 6 ທາງບ່າວລຸງເຮີມເພິ່ນແຈ້ງໄປນີ້ພີ່ນ້ອງເອີຍ ກວ້າງນີ້ 5 ເອີຍ ບໍ່ແມ່ນເດ້ ມັນສ່ຳກັນມົນທົນເດ້ນີ້ພີ່ນ້ອງເອີຍ. ເບິ່ງດູ. ອໍ 5 ຄູນ 6 ເນາະ. ໂດຍ. 5 ຄູນ 6 ສ່ຳກັນກັບເຮືອນຂອງນ້ອງມອນ ນອນໜາວນີ້ແຫຼະພີ່ນ້ອງເອີຍເນາະ ແບບດຽວກັນເນາະ. ໂດຍ. ປຶບປັບປຶບປັບຂຶ້ນມື້ດຽວ. ຊ່າງເພິ່ນເຮັດຈັກຄົນກໍນ້ອງນີ້? ສອງຄົນ. ໂອ້ ປິ່ນໜ້າອອກທາງພຸ້ນເນາະ. ໂດຍ ພໍໄດ້ດຽວໄດ້ແລຄົນ. ໂດຍ. ເອົາຊິດຂ້າງນັ້ນໄວ້ແດ່ ທາງນີ້ເອົາໄວ້ເຮັດມຸງອັນປູກຜັກປູກຫຍ້າເນາະ. ໂດຍ. ເຮືອນຂອງລາວພີ່ນ້ອງເອີຍ ກະຝັງຫຼັກຝັງແດນເອົາເດີບັດນີ້ເນາະ ຈື່ເອົາ. ໂດຍ. ດິນດອນຂອງຊຸມເຈົ້າເອງພີ່ນ້ອງເອີຍເນາະ. ໂດຍ. ແຕ່ກະມີຫຼາຍຄູ່ຫຼາຍຄົນວ່າ ຄອມເມັນມາມື້ນັ້ນວ່າ ງົບທີ່ເຮັດເຮືອນເຈົ້ານີ້ຍັງຂາດຢູ່ ວ່າຍັງບໍ່ພໍວ່າຊັ້ນບໍ່ ແມ່ນບໍ່ເນາະ? ອັນນີ້ລຸງເຮີມຍັງບໍ່ທັນຕອບຢູ່ນີ້ ໄປຖາມເພິ່ນ. ໂດຍ. ເພິ່ນວ່າຍັງຂາດຫຍັງແດ່? ໂຕນີ້ນ້ອງກໍບໍ່ຮູ້ອ້າຍ. ບໍ່ຮູ້ ມັນກໍຊິ ຫຼັງຄາກໍຍັງໄດ້ມີແລ້ວວະ. ອໍ. ບໍ່ຮູ້ນຳຊ່າງເຂົາແຫຼະຕອນນີ້. ທາງລຸງເຮີມເພິ່ນມອບໃຫ້ຊ່າງເບິດເລີຍນະ ອັນນີ້ເນາະ. ໂດຍ ຢ້ານລາວຊິລົມກັບຊ່າງເຂົາຫັ້ນນະ. ອໍ. ໂຕນີ້ນ້ອງເຂົາບໍ່ຮູ້ ແຕ່ວ່າລຸງລາວບໍ່ທັນໄດ້ເວົ້າກັບນ້ອງຫັ້ນນະ. ຂາດຫຍັງກໍມີແຕ່ຊ່າງລາວພຸ້ນແຫຼະ. ມີແຕ່ລາວໂທຫາລຸງເຮີມເອງຊີ້ເນາະ. ໂດຍ ໂດຍ. ພີ່ນ້ອງເອີຍ ເອົາ ໂດຍ. ເນາະ ຫຼາຍຄູ່ຫຼາຍຄົນກໍຄອມເມັນມາວ່າຊ່ອຍສົມທົບເພີ່ມເຕີມໃຫ້ນ້ອງເພິ່ນນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍຍັງບໍ່ຮູ້ວ່າຂາດໂຕໃດເນາະ. ໂດຍ. ຈັກຊິຊ່ອຍນ້ອງເພິ່ນແນວໃດນີ້ພີ່ນ້ອງເອີຍ. ໂດຍ. ມີແຕ່ມາຊ່ອຍກິນນີ້ແຫຼະ. ໂດຍ. ເອົາໃຫ້ແລ້ວໄວໆຊະເນາະ. ໂດຍ. ເຈັບປະມານເດືອນໜ້ານີ້ໃຫ້ໄດ້ຢູ່ເນາະ. ໂດຍ. ປະມານຕົ້ນເດືອນ 6 ນີ້ໃຫ້ໄດ້ຢູ່ແລ້ວນີ້ພີ່ນ້ອງເອີຍ ເພາະວ່າ ໂດຍ ຟ້າລົມຝົນຕົກ ເດ້. ໂດຍ. ເນາະ. ໂດຍ. ງາມໆໆ ເຮືອນຫຼັງນີ້ພີ່ນ້ອງເອີຍເນາະ ຢືນໜຶ່ງໃນບ້ານເລີຍເດ້ນີ້ເນາະ. ໂດຍ. ບໍ່ເຄີຍມີເຮືອນຜູ້ໃດໄດ້ເຮັດຄືແບບນີ້ພີ່ນ້ອງເອີຍ. ໂດຍ. ເອົາ ກໍຕິດຕາມເບິ່ງນຳກັນເນາະ. ໂດຍ. ຊິສວຍຊິງົດຊິງາມສ່ຳໃດກະເບິ່ງຊົມ ຂຶ້ນຢູ່ກັບຊົງກັບຊ່າງເພິ່ນນີ້ແຫຼະເນາະ. ໂດຍ. ຂຶ້ນຢູ່ກັບອຸປະກອນທີ່ມອບໃຫ້ນີ້ແຫຼະພີ່ນ້ອງເອີຍ ເປັນປະຕູປະຕ່າງເນາະ. ໂດຍ. ດີໃຈນຳເດີນ້ອງເດີ. ໂດຍ. ມື້ໜ້າມື້ໃນຊິເຂົ້າມາຢ້ຽມຢາມໃໝ່ອີກ. ໂດຍ ຂອບໃຈເດີ. ໂດຍ. ຂອບໃຈຫຼາຍໆ ໃຫ້ສຸຂະພາບແຂງແຮງເດີ. ອ້າຍກໍໃຫ້ຢູ່ດີມີແຮງເດີ ຂໍໃຫ້ອ້າຍເຮັດສິ່ງໃດໃຫ້ມັນໄດ້ສິ່ງນັ້ນເດີ. ໂດຍ. ໂດຍ ຂອບໃຈ. ສາທຸເນາະ ຂອບໃຈຫຼາຍໆ. ໂດຍ. ເອົ້າ ອີຫຼ້າ ເມືອປ້າກ່ອນເດີບັດນີ້ເດີ. ໂດຍ. ມື້ໃດເຈົ້າປິດຮຽນມື້ໃດ? ປິດແລ້ວ. ປິດແລ້ວ. ໂດຍ. ໂອ້ ເສັງຮຽບຮ້ອຍແລ້ວບໍ່ນີ້? ເສັງໄດ້ ກະໄດ້ຢູ່ບໍ່? ໄດ້ບໍ່? ແມ່ນບໍ່? ຈັກບໍ່ແມ່ນໄດ້ຄ້າງຫ້ອງບໍ່ຈັກປີໜ້າ? ໄດ້. ໄດ້ເນາະ. ໂດຍ. ຄືຊິຮຽນເກັ່ງຢູ່ດອກພີ່ນ້ອງເອີຍ. ໂອ້ຍ ຊົງຊິເປັນຕຳຫຼວດແທ້ນີ້ເນາະ ເພາະວ່ານຸ່ງເສື້ອນີ້ຄ້າຍໆກັບຕຳຫຼວດເລີຍເດ້ນີ້ພີ່ນ້ອງເອີຍເນາະ. ເອີຍ ຢ້ານເປັນຕຳຫຼວດຢູ່ເດີ ເບິ່ງຄົນນີ້ຫຸ່ນສູງໃຫຍ່ເນາະ. ເປັນຈັ່ງໃດກະໃຫ້ອັນລະບ່າວຜ່ານທາງກະຍັງໄດ້ຢູ່ເດີ ຢ່າໄປກັກລະບ່າວເດ້ເນາະ. ໂດຍ. ເອົາ ໄປປ້າກ່ອນຊະນ້ອງ. ສະບາຍດີ. ໂດຍ ສະບາຍດີ ເນາະ. ສະບາຍດີລູກຫຼ້າ. ສະບາຍດີລູກ. ດູດີ ສະບາຍດີ. ງາມໆໆເດີ. ອັນນີ້ ໂດຍ ໝູ່ບໍ່? ໝູ່ເພິ່ນບໍ່? ໂດຍ. ເນາະ ພີ່ນ້ອງເນາະ. ໄປເດີນທາງໄປທາງອື່ນຕໍ່ກ່ອນເນາະ. ໂດຍ. ເອົາ ຂໍອັນໝາກລະເບີດຄືນກ່ອນຊະພີ່ນ້ອງເອີຍເນາະ. ໂດຍ. ອ້າວ ເນາະ ດີໃຈນຳເດີ ເຮືອນໄດ້ເປັນໂຄງເປັນຮ່າງແລ້ວພີ່ນ້ອງເອີຍເນາະ. ກະເປັນບ້ານຕົ້ນໝາກຫວດພີ່ນ້ອງເອີຍ ຢູ່ຂ້າງບ້ານລາວເນາະ. ກະລັກສະນະເຮືອນຊານກະຊົງໂມເດີນ ຊົງໝາຫອນບ້ານເຮົາເອີ້ນພີ່ນ້ອງເອີຍເນາະ ຊົງໝາແຫງນ ແຕ່ວ່າກະງົດງາມ ແລະກະບໍ່ສິ້ນເປືອງຈົນເກີນໄປພີ່ນ້ອງເອີຍ ບໍ່ນ້ອຍບໍ່ໃຫຍ່ເນາະ. ກະພໍດີພໍດີພີ່ນ້ອງເອີຍ ສ່ຳຖານະຄອບຄົວ ຫຼືວ່າຖານະສິ່ງແວດລ້ອມເຂົ້າກັນເລີຍເນາະ. ຖ້າເຮັດວັງອັນໃຫຍ່ອະລັງການອີ່ຫຼີກະງົບປະມານເນາະພີ່ນ້ອງເອີຍ ຊ່ອຍຫຼາຍຄູ່ຫຼາຍຄົນໄດ້ວ່າຊັ້ນຊະ. ເອົາ ອັນນີ້ກະຢູ່ກັບອຸປະກອນທີ່ຈະເອົາໃຫ້ເພິ່ນພີ່ນ້ອງເອີຍ ເປັນເພັນເຊີລາຊິເປັນສີຫຍັງເນາະ ສັງກະສີຊິເປັນສີໃດ ກະຕິດຕາມເບິ່ງຊົມນຳກັນໄປອີກເນາະພີ່ນ້ອງ. ສຳລັບຄລິບນີ້ທາງບ່າວຈັນກະຂໍໂຕລ່ຳລາພຽງສ່ຳນີ້ກ່ອນແລ້ວ ບັດນີ້ພີ່ນ້ອງເອີຍເນາະ ພໍ້ກັນໃໝ່ອີກຄລິບໜ້າເດີ. ຄລິບນີ້ສະບາຍດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໂທ້ ພີ່ນ້ອງເອີຍ ເທິງຟ້າສະຫວ່າງແຈ້ງ ແຍງລາວກະບໍ່ສ່ອງມາແລ້ວ ອັນນີ້ພີ່ນ້ອງເອີຍ.